ບາຍດີພີ່ນ້ອງໝົດທຸກທ່ານເນາະ, ຄລິບນີ້ກໍມາພົບກັບບ່າວສອນອີກເຊັ່ນເຄີຍ, ຈະພາພີ່ນ້ອງເຮົາມາເບິ່ງກິດຈະກຳໃນໂຮງຮຽນຂອງບ່າວສອນເອງເນາະ, ເປັນການແຂ່ງຂັນສິລະປະ, ມີການຟ້ອນ ຫຼືວ່າລຳເນາະ, ມີການແຂ່ງກິລາພີ່ນ້ອງ. ເພັດສາຄອນງາມເລີຍມື້ນີ້ ຍັງບໍ່ທັນຟ້ອນເນາະ. ບົດຟ້ອນຫຍັງ? ຮະ? ສາວຜູ້ໄທຮ່ອນຄຳ. ເຊິ່ງບັນຍາກາດຈະເປັນແນວໃດນັ້ນ ໃຫ້ທ່ານຜູ້ຊົມເຮົາໄປຕິດຕາມຮັບຊົມພ້ອມໆກັນເລີຍເນາະ. ແຕ່ລະໂຮງຮຽນໃຫ້ກະກຽມສຽງຮ້ອງມາ ຫຼືວ່າໃຫ້ໄດ້ຄຸນນະພາບ ຫຼືໃຫ້ໄດ້ຜົນການສະແດງອອກມາທີ່ດີເນາະ. ຄັນຊັ້ນຂໍສຽງຕົບມືດັງໆອີກເທື່ອໜຶ່ງນະ. ມາພ້ອມກັບສາຍຝົນເນາະ. ເອົາ ມື້ນີ້ ມ.ຕົ້ນນາໂດນເນາະ ມາທີມນ້ອຍເພິ່ນຊິມາເສີ້ງບັ້ງໄຟຂໍຝົນ. ຝົນຕົກອີກແລ້ວ. ຝົນຕົກລະ. ຈັ່ງໃດ ມ່ວນບໍ່? ເປັນໄດ້ບັນຍາກາດຂະໜາດນັ້ນ. ໄດ້ກິນໂຕແລ້ວບັດນີ້. ໃຈເຢັນໆເນາະ. ໂຮງຮຽນເຈົ້າພາບ ກ່ອນຊິເບິ່ງໂຮງຮຽນເຈົ້າພາບ ຕ້ອງໃຈເຢັນໆເດີ. ເອກະລັກ ນີ້ແຫຼະ ບົ່ງບອກເຖິງຄວາມເປັນຄົນລາວ ທ່ານເອີຍ. ເປັນຈັ່ງໃດ ມ່ວນບໍ່? ຂໍສຽງຄົນໃຫຍ່ໆໜ່ອຍ ຢູ່ໝ່ອງໃດ ມ່ວນບໍ່? ຖ້າມ່ວນຂໍສຽງ ງນັກຮຽນ ມ.ຕົ້ນໃຫຍ່ ກໍຄືເຈົ້າພາບເນາະ ມາໃນບົດສະແດງແວວຄຳສູ່ລາວ ມ່ວນຫຼືບໍ່ມ່ວນແນວໃດ ແມ່ນຂຶ້ນກັບຄະນະກຳມະການເປັນຜູ້ຕັດສິນ ບົດຮ້ອງຂອງຊັ້ນ ມ.ຕົ້ນ. ຄັນຊັ້ນຕໍ່ໄປຈະໄດ້ພົບກັບບົດຟ້ອນການສະແດງຂອງນ້ອງນັກຮຽນໂຮງຮຽນ ມສ ດົງລະແສນ ມາໃນບົດຟ້ອນ ສາວຜູ້ໄທຮ້ອນຄຳ. ຊິມ່ວນຫຼືບໍ່ມ່ວນແນວໃດ ຊິງາມຫຼືບໍ່ງາມແນວໃດນັ້ນ ຂໍເຊີນບັນດາແຂກບັນດາທ່ານ ແລະ ບັນດານ້ອງນ້ອຍນັກຮຽນ ສົ່ງສຽງເຊຍສຽງດັງໃຫ້ກັບນ້ອງນ້ອຍນັກຮຽນໂຮງຮຽນ ມສ ດົງລະແສນ. ຄະນະກຳມະການເຮົາພ້ອມແລ້ວບໍ່? ອາຈານນັກດົນຕີພ້ອມແລ້ວບໍ່? ນັກສະແດງເຮົາພ້ອມແລ້ວບໍ່? ທ່ານຜູ້ຊົມພ້ອມແລ້ວບໍ່? ຖ້າພ້ອມ ຂໍສຽງຕົບມືອີກເທື່ອໜຶ່ງເດີ. ຂໍເຊີນອາຈານນັກດົນຕີ. ເຈົ້າໄປບອກເພງເຂົາແລ້ວ ຊິເຈົ້າໄປບອກ ມັນບໍ່ແມ່ນເພງ. ເປັນຈັ່ງໃດ ງາມບໍ່? ຖ້າງາມຂໍສຽງຕົບມືດັງໆໃຫ້ເດີ. ຜ່ານໄປຈະເປັນການສະແດງສິລະປະຂອງນ້ອງນັກຮຽນຈາກອັນດັບທີ 3 ໂຮງຮຽນ ຂໍເຊີນບັນດາແຂກບັນດາທ່ານ ແລະບັນດານ້ອງນັກຮຽນແຕ່ລະໂຮງຮຽນ ເຊີນຊົມເຊີນເຊຍ ແລະຂໍສຽງຕົບມືດັງໆໃຫ້ກັບນັກສະແດງ ມ.2 ນາໂດນເດີ. ໂຮງຮຽນ ມ.2 ນາໂດນ ກໍຄືລູກຫຼານຂອງພວກເຮົາ. ໂຮງຮຽນ ມ.2 ດົງກະແສນ ກໍຄືລູກຫຼານຂອງພວກເຮົາເຊັ່ນດຽວກັນ. ເພາະວ່າຢູ່ໃນສາມໂຮງຮຽນນີ້ ກໍຄືໄດ້ແກ່ ມ.2 ດົງກະແສນ ແລະ ມ.ຕົ້ນ ພໍ່ໃຫຍ່ຂອງພວກເຮົາ. ປີຊືນແມ່ນຈະບໍ່ມີຝົນຕົກ, ປີນີ້ພິເສດຈະມີທັງຝົນ ແຕ່ບໍ່ມີລົມ ແລ້ວກໍມີທັງຄວາມມ່ວນຊື່ນ ແລ້ວກໍມີລົມສາມັກຄີ. ແຕ່ວ່າມື້ນີ້ເດືອນ 4 ແລ້ວ ຝົນກໍໄດ້ຕົກລົງມາແລ້ວເນາະ, ມັນກໍຊິມີການປະດິດບົດຟ້ອນໃໝ່ແດ່ໜ້ອຍໜຶ່ງ. ເອົາ ຜູ້ຊົມຜູ້ເຊຍກໍອົດໃຈລໍເບິ່ງອຸປະກອນການສະແດງຂອງເຂົາເຈົ້າ ຖືວ່າຫຼາກຫຼາຍເນາະ. ເອົາ ຕອນນີ້ນັກດົນຕີເຮົາກໍພ້ອມແລ້ວເນາະ, ນັກສະແດງພ້ອມແລ້ວ. ເອົາ ຕົບມືຊົມເຊີຍອີກເທື່ອໜຶ່ງແດ່. ຢູ່ເມືອງວັງອ່າງການພຸ້ນ ບ່ອນນາງລາວເພິ່ນສ້າງກໍ່, ເພິ່ນໄດ້ຫໍ່ເຕົ້າເຮົາຜູ້ໄທເຮົານັ້ນແລ້ວ. ເຊີນ ນຈັ່ງໃດ ງາມບໍ່? ຄັນງາມຂໍສຽງຊົມເຊີຍອີກເທື່ອໜຶ່ງແດ່. ໂອ້ ເນາະ ສາຍຝົນບໍ່ເປັນອຸປະສັກອີ່ຫຼີເນາະ ຂະໜາດສາຍຝົນ ສະຖານທີ່ຮ້ອນໆເນາະ ກໍຍັງກຽມຕົວສ່ຳນີ້. ຄັນວ່າບໍ່ມີສາຍຝົນມານີ້ ຊິສ່ຳໃດເນາະ. ເອົາ ອົດໃຈລໍ.